ບໍ່ແກ້ວວ່າທົນບໍ່ໄຫວແລ້ວລາວວ່າ ເປື່ອຍບໍ່ເປື່ອຍບໍ່ສົນລາວວ່າ. ແມ່ນ. ຢ່າມາໃກ້ເດ້ ພໍ່ເຈົ້າຕຳມັນຊິດຽກໃສ່ເຈົ້າຫະ. ສຸກບໍ່? ເອົາບ່ວງສັກເບິ່ງກວ່າເຈົ້າກໍມັນຮ້ອນ. ກໍບໍ່ ຫຍັບແຕ່ແມ່ຫຳ ມັນຮ້ອນນະ ມັນຊິຈຽກໃສ່ເຈົ້າ. ໂຫ ແນ່ພໍ່ເຈົ້າລາວຫິວແຮງ ລາວບໍ່ສົນ ເປື່ອຍບໍ່ເປື່ອຍບໍ່ສົນລາວວ່າ. ໄດ້ແນວໃດ? ຈັກແລ້ວເນາະ ອັນນີ້ກໍຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນຊື້ແຫຼະ ຂ້ອຍກໍຢາກຖາມເບິ່ງຫັ້ນນະ ວ່າມັນ ເຮົາກໍຄິດວ່າເອົາສ່ຳນັ້ນຫັ້ນແຫຼະ ແຕ່ວ່າງົບ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າຄືເດີມເດີພີ່ນ້ອງເດີ. ພໍ້ກັນກັບຊ່ອງສາວບຸນມາອີກແລ້ວພີ່ນ້ອງເອີຍ. ພໍ້ກັນມື້ນີ້ເນາະ ໂອ້ ສາວບຸນຊິເຂົ້າໄປທາງເຮືອນບ່າວແກ້ວກ່ອນພີ່ນ້ອງເອີຍ. ເຫັນທາງເພິ່ນວ່າໄດ້ເສົາແລ້ວເກົ້າຕົ້ນວ່າຊັ້ນເນາະ. ສາວບຸນກະຢາກຖາມລາຍລະອຽດພີ່ນ້ອງວ່າ ເຜື່ອວ່າມີທາງຜູ້ໃຫຍ່ທາງສາວບຸນເນາະ ເພິ່ນຢາກຊ່ວຍເຫຼືອມາ ສາວບຸນກໍເລີຍຢາກຖາມເພິ່ນວ່າເພິ່ນຊິເຮັດເຮືອນໝວດໃດຊົງໃດແດ່ ສາວບຸນກໍເລີຍຢາກຖາມທາງບ່າວຫຼ້ານຳແດ່ເນາະ. ມື້ນີ້ກໍຍັງຢູ່ນີ້ແຫຼະ ມື້ນີ້ໄຄກວ່າມື້ວານພີ່ນ້ອງ. ມື້ວານນີ້ຮ້ອນແຮງໆ ແດດແຮງມື້ວານນີ້ເນາະ. ກ່ອນອື່ນສາວບຸນຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າມາເບິ່ງມາຊົມ ຄອຍຕິດຕາມ ແລ້ວກໍໃຫ້ກຳລັງໃຈເນາະ. ຖ້າວ່າຄລິບໃດ ຫຼືວ່າຄລິບນີ້ສາວບຸນເວົ້າຜິດພາດປະການໃດ ກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນເດີເນາະ. ດຽວຊິເຂົ້າໄປຖາມຂ່າວຖາມຄາວທາງບ່າວຫຼ້າກັບບ່າວແກ້ວກ່ອນ. ພີ່ນ້ອງເອີຍ ໂອ້ ປ້າເດີ ມື້ນີ້ມີເມກມີຫຍັງແດ່ມື້ນີ້ ອາກາດກໍໄຄກວ່າມື້ວານ. ມື້ວານນີ້ ໂອ້ຍ ແດດຢູ່ເບິດມື້ເບິດເວັນໄດ໋ພີ່ນ້ອງເອີຍ. ໂອ້ ທາງບ່າວແກ້ວລາວໄດ້ມອງໃໝ່ພີ່ນ້ອງ. ໄປ ດຽວເຂົ້າໄປເບິ່ງກ່ອນ. ມື້ນີ້ໄຄແດ່ມື້ນີ້ເນາະ. ໂດຍ. ວານນີ້ເດ້ ບ່າວແກ້ວວ່າຕັກນ້ຳເທົ່າໃດມັນແຮງແດດ ຫຍັງຊັກມອງ. ໂດຍ. ມື້ແລງຊິລົງໄປໃສລອງເບິ່ງ. ຊິໄດ້ປາບໍ່? ຕັ້ງແຕ່ອັນມານເນາະ. ໂດຍ. ສະບາຍດີເດີທາງບ່າວແກ້ວ. ສະບາຍດີ. ໂດຍ. ຊັກໄວ້ເພື່ອຊິລົງໄປໃສມື້ແລງ. ໂອ້ ຄັນເຮົາບໍ່ຊັກແລ້ວມັນບໍ່ໝານບໍ່? ແມ່ນ. ແບບນັ້ນບໍ່ ບ່າວແກ້ວ? ເຈົ້າກໍເວົ້ານັ້ນນະ. ຊື້ມອງໃໝ່ຕັກແຊ່ນ້ຳແພັບວ່າ. ເພິ່ນວ່າຫະ. ໂດຍ. ອໍ ຂ້ອຍກໍບໍ່ເຄີຍຈັກເທື່ອໃດ. ໂອ້ ໄດ້ຄູ່ມືຫາກິນແລ້ວບັດນີ້. ຊ່ຳຊິໄປ ໄປແລ້ວ. ຂ້ອຍບໍ່ໄປໃສ. ບໍ່ແລງຕິ ແດດອ່ອນເນາະ. ໂດຍ. ຈັກມັນຊິໄດ້ຈັກບໍ່ລະ ຖ້າມື້ອື່ນເຊົ້າພຸ້ນແຫຼະ. ໄປໃສ່ແລ້ວມື້ອື່ນຈະໄປກູ້ບໍ່? ແມ່ນ. ແມ່ນ. ຕອນດຶກພຸ້ນລະ ໄປເບິ່ງ. ໄລ່ເອົາໂລດ ເປັນຫຍັງໃສ່ແລ້ວໄລ່ໂລດ. ໂດຍ. ຄືຊິລອງເບິ່ງ. ກໍນັ້ນຄືຊິມາແລງແຫຼະ ຊິໄປລອງເບິ່ງ ມັນຊິໄດ້ຫຼືບໍ່ ເປັນມືດຝົນເນາະ. ໄດ້ກະບໍ່ໄດ້ກໍບໍ່ຈັກແຫຼະ ມັນຢູ່ໃນນ້ຳເນາະ. ແມ່ນ ຈັກຢູ່ໃນນ້ຳ. ເຮົາສ່ອງຫາບໍ່ເຫັນ. ແມ່ນ ເຮົາສ່ອງ ໄດ້ກໍດີ ບໍ່ຢາກໄດ້ຫຼາຍດອກ ໄດ້ຈັກ 10 ໂຕກໍຍັງດີນະ. ໄດ້ສ່ຳໃດກໍເອົາ. ປົນກັບເຂົ້າ ພໍໃຫ້ລູກສູ່ລູກສູ່ເຕົ້າກິນ. ແມ່ນໆໆໆ ໃຫ້ຊິຊື້ຫຼາຍ ເຮົາກໍບໍ່ມີເງິນຊື້ເນາະ. ແມ່ນ. ກໍຊື້ແດ່ເລັກນ້ອຍ. ບໍ່ ຝົນຕົກນີ້ຊິໄປຫາຈັບຂຽດ. ແມ່ນ ຂຽດໄຂ່ແລ້ວເນາະ ຝົນຕົກເນາະ. ແມ່ນ ຂຽດໜ້າມັນໄຂ່ ພໍໄດ້ກິນ. ໂອ້ ຄືເຫັນຢູ່ນາທອງຕອນນັ້ນຝົນມັນຕົກເນາະ. ພໍໄດ້ກິນຢູ່. ແຕ່ນີ້ຝົນບໍ່ຕົກ. ຍັງ ລະຊິເຮັດກິນຫຍັງຊະນະ? ປົນມະເຂືອ. ໂອ້ ຊື້ມະເຂືອບໍ່? ໂດຍ ຊິມ້ຽນມະເຂືອ. ຊື້ມະເຂືອມາຕົ້ມ. ໃຫ້ມັນສຸກກ່ອນ. ມະເຂືອກໍຄືມະເຂືອເຫຼືອງແທ້ ເຂືອໄມ້ໃຊ້ເຫຼືອງແທ້. ຂຽວ. ບໍ່ ປານນັ້ນຍັງຖົງ 10. ຮະ? ໂອ້ ເບິ່ງ ມັນຫ່ຽວເບິດ. ເອົາຖົງລະ 5000 ກໍຍັງພໍວ່ານະ. ໂອ້ ມະເຂືອຫ່ຽວກໍຍັງ 10000 ບໍ່ເອົາແລ້ວຂ້ອຍນີ້. ກໍມັນມີຖົງດຽວນີ້ແຫຼະເນາະ. ຊື້ໄຂ່ 10000 ຊິມາທອດກິນຍັງ ຍັງງ່າຍກວ່າເນາະ ຍັງແຊບກວ່າເດ້ໝາກອັນນີ້. ຊິຕົ້ມໃສ່ໝໍ້ໜຶ້ງນີ້. ໂດຍ. ໝໍ້ແກງບໍ່ມີນະ? ມີ. ອໍ ຕົ້ມຕົວມັນຂຽວ. ຊິຕົ້ມມະເຂືອສຸບ. ຄິດຢາກວ່າຢູ່. ໂອ້ຍ ເອົາ ກະນາງຂຶ້ນກະລະມັງແລ້ວ ຈັກມື້ໃດຊິໄດ້ງ່ອຍລົງຕຸ່ມ. ລູກເພິ່ນຂຶ້ນ ມ.1 ວ່າຊິຕັດເສົາໄດ໋. ເສົາຫຍັງອະ? ເສົາຊິມຸງນີ້ນະ. ໂອ້ ຊິຕໍ່ບັນຊີ ຊິຕໍ່ກະເຕີບອອກມາ. ໂດຍ. ຕໍ່ພໍໄດ້ບ່ອນດັງໄຟເນາະ. ແມ່ນ. ມັນລຸກຢູ່ບໍ່? ລຸກ ອັນນີ້ ອີກສາມເສົາກໍພໍແລ້ວ. ຕໍ່ຕົວນີ້ອອກມາແລ້ວ ເຮັດອອກມາທາງໜ້ານີ້ເນາະ. ຊິຕັດໃໝ່ ມາແລງຂ້ອຍຊິຂຸດຄະນານຜັກ. ຂຸດທາງໃດ? ຂຸດທາງນີ້ແຫຼະ. ຕິດນ້ຳບາດານ ກໍຢ່າໃຫ້ເກີຍເຂົ້າເຂດນະ. ລະວັງແຕ່ງົວ ລະກໍເຫັນງົວຍ່າງເຂົ້າມາເດ້. ເຈື່ອນລົງອັນນີ້ເນາະເນຍ. ບໍ່ມີຫົວຈັງໄຄເນາະ ບໍ່ປູກເລີຍ ຕອນນີ້ຕິດນະ. ແມ່ນ. ຄືນ້ອງເບີຍນະ ຕິດແຫຼະ. ປູກດິນມັນງາມ ດິນນີ້ຕິດແປັບດຽວ. ໂອ້ຍ ງາມອີ່ຫຼີ. ຄັນຝົນຕົກໃສ່ມັນແຈບນີ້. ໂດຍ. ກໍຊິເອົາອັນນີ້ເຄຍໆລົງ. ມັນຮອດໝ່ອງໃດອັນນີ້ ດິນນະ? ໂອ້ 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 ຫັ້ນ ຫັ້ນເດ້. ໂອ້ ຫຼັກລາວນີ້ເພິ່ນຖົມກ່ອນເນາະ. ປູກຫົວຕະໄຄໄວ້ໄປຊິເນາະ ອອບບ້ານນີ້. ເອົາຜັກອີ່ຕູ່ນຳມາປູກເນາະ. ເຈົ້າ ອັນນັ້ນກໍເຮົາຫາກໍໄມ້ມາປູກ ມັນຊຸ່ມແນ່ ນ້ຳໄຫຼລົງນີ້ອອກ ຊ່ຳຊິກິນເນາະ. ແມ່ນ. ບັດນີ້ແຫຼະ ເຮົາປູກພິກໃສ່ອີກແຖວຄັນນານີ້ ຜັກເຮືອນນີ້ງາມ ງາມເດ້ ເຮືອນ. ແມ່ນ. ເຮັດຈິງຈັງ. ຂ້ອຍຊິວ່າຊິຫາຕົ້ນມະຂາມມາປູກໄວ້ກັບໝາກມ່ວງ. ໝາກມ່ວງ. ມັນນານແລ້ວຊິໄດ້ກິນ ເພື່ອໃຫ້ມັນສູງເນາະ. ປີໜ້າພຸ້ນແລ້ວ. ກໍຢ່າມັນແລ້ວ 2-3 ປີ. ລະວັງເດ້ ເອົານ້ຳໃສ່ຫຼາຍຖ້ວມດັງເດ້. ບໍ່ ແຂ່ງແດດບໍ່ໄດ້ແລ້ວ ບ່າວແກ້ວເອີຍຫາ. ອັນນັ້ນກໍວ່າຊິເຮັດຄອກໄກ່ ຄອກເປັດ. ໃສຍັງບໍ່ໄດ້ເຮັດຢູ່. ລໍນັ້ນຕານາງ. ອໍ ຕານາງມາແອ້ມກ່ອນ. ໂດຍ. ລໍບ່າວສັນຍາຂຶ້ນມາແຕ່ບ້ານ. ລາວເມືອເຮັດດອງເນາະ. ລາວຊື້ຕານາງມາຈາກພຸ້ນເລີຍ. ເປັດລາວມາໃຫ້ ແຕ່ໄກ່ນີ້ຊິໄປຫາຊື້. ເບິ່ງ ດຽວໄປເອົາຂະໜົມໃຫ້ກ່ອນ ລາວຍັງໃຫ້ຢາກຂະໜົມຢູ່ເດ້ນະ ໝໍນ້ອຍຫາ ຢາກຂະໜົມເດ້ ຢາກຂະໜົມເດ້ຢູ່. ເຫັນລົດເຈົ້ານີ້ ໂອ້ຍ ບໍ່ ບໍ່ ດຽວເຫັນລົດຈື່ບໍ່? ຈື່. ວ່າແມ່ບຸນມາແລ້ວວ່າ. ດຽວໄປເອົາໃຫ້ກ່ອນເດີຊະເດີ ມາອາບນ້ຳມາໄວ້ ຍ່າງອອກມາກ່ອນໄດ້ໃດ. ໂຍມເບິ່ງດູແຮງວ່າ ໂຍມດູແຮງວ່າ. ໜັກຄືກັນບໍ່? ກໍບໍ່ໄດ້ໜັກປານໃດ. ໄອ້ຂອງໄອ້ເບີຍໜັກກວ່າ. ໂອ້ ໂອ້ ອອກມາກ່ອນແລ້ວອັນນີ້ ອອກມາກ່ອນເລີຍ. ຂີ້ມູກ ຂີ້ມູກ ນ້ອງອອກມາກ່ອນແລ້ວ. ນົບມື ພຸ້ນນະ ພຸ້ນນະ ນົບມືເປັນໄດ້. ໄປ ໄປສູ່ອ້າຍກິນນະລູກເດີ. ຂອບຄຸນເດີ. ນີ້ນົບມື ເອົາ ໄປແລ້ວ ໄປແລ້ວ ສາວ ອາດິວບໍ່ໄດ້ເດ້ ອາດິວ. ກິນນຳກັນເດີ ກວັນ ເອົາປັນກັນ ປັນກັນ. ໄປຮັບເອງ. ເພິ່ນຢາກຮັບເອງ ຍັງເອົາໄວ້ ໃຫ້ນ້ອງເອົາເພິ່ນ. ໄປລູກໄປ. ເອົາ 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 ເອົາ. ຢ່າໃຫ້ນະ. ຢ່າໃຫ້ແມ. ຂອບຄຸນເດີລູກເດີ. ຂອບຄຸນເດີ. ເກີ ຂອບຄຸນເດີ. ຢ່າໃຫ້ເດີ ເດີ ຢ່າໃຫ້ເດີ ໄປປັນກິນນ້ອງກັບນ້ອງເດີ. ໂດຍ ວ່າລູກ. ໄປ ບັດນີ້ໄປຢູ່ຮົ່ມເດີ. ໂດຍ. ເພິ່ນຢາກຮັບເອງ. ຢາກໄປຮັບເອງ. ຜູ້ນ້ອງຮັບມາແລ້ວ ແລ້ວເພິ່ນ ນ້ອງບໍ່ຍາກ ບໍ່ຫາມຕຽງໄປທາງຮົ່ມຜູ້ ບ່າວແກ້ວເອີຍ. ຫາມຕຽງໄປໃຫ້ເຂົາເຈົ້ານັ່ງຢູ່. ໃຫ້ລູກຫັ້ນແຫຼະນັ່ງກິນຂະໜົມ. ຫາມຕຽງກ່ອນລູກ. ເອົາ ຫາມ ຫາມ ຫຍັບ ຫຍັບ. ໂຫ ຊິຊ່ອຍພຸ້ນນະ ເພິ່ນຊິຊ່ອຍພໍ່ແມ່ເພິ່ນ. ວ່າ ໃສ ນີ້ເດ້ ຕັ້ງນີ້ກໍໄດ້ນີ້. ຫັ້ນແຫຼະ ຫັ້ນແຫຼະ ໃຫ້ເຂົານັ່ງກິນ ບັດນີ້ເດັກນ້ອຍ. ໃຫ້ເພິ່ນແລ້ວກໍເກັບໄວ້. ຈະໄປກິນອີກເດີ. ມາແກະມາ. ບໍ່ແກະຕິ ໂອ້ຍ ບໍ່ກິນ ບໍ່ກິນ ເອີ ເພິ່ນບໍ່ທັນຢາກ. ເພິ່ນຊິ ອັນນີ້ກໍຢາກຫາມ ເພິ່ນຢາກຫາມ ເອົາ ເອົາ ຍໍຂຶ້ນ. ນ້ານ້ອງຊິກິນເດ້ລູກ ນ້ອງຢາກກິນ. ມັນຮ້ອນເນາະ. ໂອ້ຍ ຮ້ອນ. ໃຫ້ນ້ອງກິນນ້ຳ. ແຕ່ມັນກໍເຢັນແດ່. ເອີ ເປັນໃດກໍສຸກ ຕົ້ມໃສ່ໄຟ ມັນຊິໄປໃສບໍ່ສຸກເນາະ ບ່າວແກ້ວ. ໂດຍ. ເອີ ມັນຊິໄປໃສ ມັນຕາກແດດຕາກລົມ ຫົກຄູນກໍມາເກີດຢູ່ນີ້ໂລດ ມັນຄ້ຳມັນຄູນ. ແຊບບໍ່? ແຊບບໍ່? ໂດຍ ວ່າລູກ ໂດຍ ເລັວໆ ໂດຍ ມາເຫັນຂະໜົມເພິ່ນເດີນອອກຈາກກະລະມັງເລີຍ. ລາວຍັງປາກບໍ່ໄດ້ເດ້ ລາວຊິເອົາກ່ອນເພິ່ນເດ້ ເພິ່ນນະຄາແຕ່ໄຫ້ຜູ້ອ້າຍ. ຊິບໍ່ໄດ້ກິນເນາະ. ເພິ່ນນະຄາແຕ່ໄຫ້ຜູ້ອ້າຍຫະ ຜູ້ນ້ອງຫັ້ນເທົ່າໃດກໍເອົາລາວ. ເອົາ ອັນນີ້ບໍ່ຍາກ. ກັບເຂົ້າ ເຂົ້າກໍບໍ່ຄ່ອຍໄດ້ປ້ອນເພິ່ນດອກ ເຮັດກິນໃຫ້ ແລ້ວກໍມາຕັ້ງໄວ້ ມັນກໍນັ່ງຈົກກິນຈົນອີ່ມ. ອັນນີ້ນະ ຫາບໍ່ປ້ອນກໍບໍ່ໄດ້ກິນ. ຍາກ ອັນນີ້ນະ ແຕ່ເກີດ. ໝາກພິກກໍບໍ່ກິນ. ຜັກຫຍ້າກໍບໍ່ກິນເດ້ ເວລາເຮົາຕົ້ມໃສ່ແກງໃສ່ຫຍັງກໍບໍ່ກິນ ເລືອກຖິ້ມ ກິນກໍກິນແບບຢ່າງໆ ແຫ້ງໆ ທອດໄຂ່ບໍ່ ເພິ່ນມັກກິນ. ທອດໄຂ່ນີ້ກິນໝົດມື້ ຄູ່ມື້ ຄູ່ມື້ກໍບໍ່ເບື່ອ ກິນ. ທອດໄຂ່ນີ້ ໄປສ່ອງເບິ່ງຫຍັງເດ້ ຜູ້ນ້ອງພຸ້ນ. ສ່ອງອີ່ຫຍັງລູກ? ອັນນີ້ສ່ອງຫຍັງ? ຊື້ດອງກວາດເທົ່າໃດວະ? 70 ຍັງລູກອີກຍັງບໍ່ມີ. ຈ່າຍເງິນແລ້ວບໍ່? ກະຖາມແປກ ຊື້ຫຍັງ? ຈ່າຍແລ້ວກໍໃຫ້ເຂົາຫຍິບ. ຊື້ຫຍັງນະ? ໃຫ້ເຂົາຫຍິບໃຫ້ ແຍງດັງສອນ. ອໍ ລູກມັນຊື້ນັ້ນເຂົາຂາຍເປັນຊຸດເນາະ ເທົ່າໃດວະ? ມັນແພງນຳລູກມັນຫັ້ນແຫຼະເນາະ. 180,000 ນະ. ວ່າຊິໃຫ້ເຂົາເຈົ້າຕັດເຄິ່ງໜຶ່ງ ເຂົາເຈົ້າກໍບໍ່ຕັດເນາະ. ເຂົາຂາຍເປັນໂລ ເຂົາຂາຍເປັນຊຸດເຂົາ. ແມ່ນ. ບັດນີ້ເຮົາກໍແຄ່ແຍງເຮົາກໍໄດ້ 15 ແມັດເອງເນາະ. ພໍໄດ້ສອນບັດຍາມຝົນຕົກຈັກໜ້ອຍ. ສອນລູກຮວກເນາະ ບັດຍາມຝົນຕົກເດືອນ 6 ໂອ້ຍ ນ້ຳຮວກກົບ. ແຕ່ໃຫ້ເຂົາເຈົ້າຫຍິບໃຫ້ຢູ່ນີ້. ແລ້ວກໍບາລາຝົນຕົກແຮງໆ ໄດ້ລົງໄປໂຕ່ງເອົາປາເດ້ ໃນເຊນະ. ເຮົາຊິຊື້ຫຼາຍກໍຊິບໍ່ໄດ້ໃສ່ ໃຫ້ຊື້ໝົດອັນນັ້ນ. ເຮົາກໍເກັບມ້ຽນແຫຼະ. ເຮົາກໍໃສ່ນິດດຽວເອງ. ຊິໄປຢືມເຂົາ ເຂົາກໍຢາກໃສ່ຄືກັນເນາະ. ອັນນີ້ໄດ້ຂອງເອງ. ໄດ້ມານີ້ ສອດນຳນີ້ກໍເຈົ້າກໍມີໄປຈັ່ງນີ້. ເລິກບໍ່ນີ້ນະ ອັນນີ້? ບໍ່. ຂ້ອຍໄດ້ກໍຊິໄປລອງຢູ່ເຊພຸ້ນລະ. ຊິໄປລອງຢູ່ເຊເດ້. ບໍ່ ເຂົາເຈົ້າວ່າໄດ້ເຂົາສອນນະນະ. ໄດ້ອີ່ຫຼີເດ້ ເຂົາມາຂາຍກໍກຸ້ງນີ້ເທື່ອລະເຄິ່ງຄຸ. ໄດ້ຍິນເຂົາເຈົ້າວ່າ ໄປສອນ ຄືວ່າໄປສອນ ເພິ່ນວ່າມື້ນັ້ນ ຂ້ອຍບໍ່ມີດັງສອນ ເພິ່ນວ່າ ໂອ້ຍ ເຂົາມາຂາຍກຸ້ງເດ້ ເພິ່ນວ່າ ເຄິ່ງຄຸ ຄຸດຳໆນີ້ 10 ພັນ. ເຂົາໄປຂາຍ. ຜູ້ໃດເພິ່ນມັກກິນອັນນັ້ນ ຫາກເພິ່ນກ້ອຍກິນເນາະ. ໂດຍ ກ້ອຍແລ້ວກໍເຮົາແກງກິນເດ້. ຂ້ອຍນະ ແກງໃສ່ຂ້າວເບືອ ແລ້ວຊິເຮັດຫຍັງນະ ກໍແກງລູກມັນ. ຂ້ອຍນະກ້ອຍ ຂ້ອຍກໍກ້ອຍຢູ່ ແຕ່ຂ້ອຍຂົ້ວກ່ອນ ຂ້ອຍຈັ່ງກ້ອຍ. ບໍ່ໄດ້ຂົ້ວແຫຼະນີ້ ກິນແລ້ວແຫຼະ ກິນດີແລ້ວ ຂອງມັກເດ້ ກຸ້ງນະ. ແບບກ້ອຍ ກ້ອຍດິບໆນະ ກິນໂລດແຊບ. ແລະຫັ້ນວ່າ ຂ້ອຍ ຂົ້ວແຫຼະບໍ່ຢາກປານໃດ. ກໍແນມຈະໃຫ້ເດັກນ້ອຍກິນດິບ ເຮົາກິນໄດ້ຢູ່ ລູກນະ ຢ່າໃຫ້ເຂົາກິນ. ເດັກນ້ອຍເຂົາບໍ່ກິນຢູ່ແລ້ວພວກນີ້. ຢ້ານວ່າ ເດ້ ອັນນີ້ບໍ່ກິນກຸ້ງ. ເຂົາບໍ່ກິນ ແຕ່ວ່າໂຕນ້ອຍກິນ. ຢ່າໃຫ້ກິນ ຄັນຢາກໃຫ້ກິນລະຂົ້ວເອົາ ລູກເຮົາມັນນ້ອຍ ຢ່າໃຫ້ກິນດິບ. ໂດຍ. ທ້ອງໄສ້ເປັນເຢັບມາແລ້ວຢູ່ຍາກ. ກິນຂະໜົມດິບ. ໃຫ້ນ້ອງອີກດູລູກ. ເອົາ ອັນນີ້ກໍຂະໜົມແຫຼະ ໃຜວ່າຂະໜົມດິບ ລູກຂະໜົມສຸກ. ເພິ່ນທອດລະຕິ? ເພິ່ນທອດແລ້ວລູກ. ເອົາລູກ ເອົາ ຂະໜົມດິບເພິ່ນວ່າ. ເອົາບໍ່? ນ້ອງບົວແກ້ວລະ ມີຫຍັງເຮັດຫຍັງບາດນີ້? ພິກ. ເອີ ເຈົ້າວ່າຊິຊຸບ ເຈົ້າຊິຊຸບອັນນີ້ ຜັກບໍ່ມີເນາະ. ບໍ່. ໄດ້ລະບໍ່ໃນຜັກ? ໄດ້ແລ້ວ. ໃນຜັກໃນຫຍັງອັນຊິມາຫວ່ານນະ? ຍັງ. ໂອ້ ຍັງບໍ່ທັນໄດ້ລະ. ຫວ່ານຜັກກໍຕ້ອງແອ້ມແລ້ວ ບໍ່ແອ້ມງົວເລີຍເນາະ. ແມ່ນ. ຈີ່ກ່ອນໄດ້ບໍ່? ແມ່ນ. ອັນນີ້ກາງເວັນມັນຮ້ອນ ກໍໂຈມເຂົ້າໄວ້ໃນກ່ອນ. ບັດເຮັດກິນຈັ່ງເອົາອອກມາ. ຊິໂຈມໄປທາງໃນ ບັດເດັກນ້ອຍຂຶ້ນໆລົງໆເນາະ. ຄືເກົ່ານີ້ແຫຼະ ກໍແລ້ວກໍ ຈົ່ງຂຶ້ນໄດ້ເພິ່ນລູກບໍ່? ແມ່ນ. ນີ້ເດ້ບັກແກ້ວ ຫາເຊືອກນີ້ມາຜູກຫູນີ້ ຫ້ອຍຮົ່ມນີ້ ແມ່ນ. ໂດຍ. ມັນມີຫູນີ້ ຜູກຫ້ອຍແມ່ນໂລດ. ມັນຮົ່ມຊາມໄດ້ຫຼັງມັນ ມັນຈັ່ງບໍ່ກອບ. ເຈົ້າເປັນຕາເຮັດກິນເກັ່ງເນາະ. ກໍບໍ່ໄດ້ເກັ່ງຄືກັນ. ກໍພໍໄດ້ເນາະ. ກໍພໍໄປເລື້ອຍໆແລ້ວ. ເມຍຍາກລະເຮັດຕິ. ແມ່ນ. ມາຈີ່ໝາກພິກລະ ເສົາເພິ່ນຍັງບໍ່ມາເນາະ ເສົາເຮືອນເຈົ້າເນາະ. ໂດຍ. ເພິ່ນວ່າຫົກເກົ້າຕົ້ນບໍ? ເກົ້າ ມື້ອື່ນລະວະ ເຂົາຊິມາສົ່ງ ເຫັນເຂົາເຈົ້າມາບອກມື້ເຊົ້ານີ້. ອໍ ເພິ່ນບອກວ່າເພິ່ນຊິເຮັດເຮືອນໝວດໃດໃຫ້? ກໍຍັງບໍ່ຮູ້ຄືກັນ. ຮູ້ແຕ່ວ່າເສົາເກົ້າຕົ້ນ. ໄດ້ແບບໃດກໍເອົານະ. ເຮົາກໍບໍ່ໄດ້ຕິ ແຄ່ນັ້ນ ບໍ່ໄດ້ຢູ່ ດີກວ່າເຮົາບໍ່ມີຄືແຕ່ກ່ອນ. ໂດຍ. ດຽວຊິເຮັດກິນແລ້ວ ລະວັງກິ້ງລົງທ່າເດີ. ລະວັງເດີລູກ. ພົດລະບໍ່? ຫັ້ນເດ້ ພົດລະເດ້ ປີ້ນໄດ້ໄໝ? ຄືວ່າຂ້າງນັ້ນຍັງຂຽວຢູ່. ວ່າຊິຊື້ກະຕຸກນ້ຳມາໃຫ້ເຈົ້າ ຖາມເຂົາບໍ່ຂາຍໄດ໋ຢູ່ນີ້ ກະຕຸກກິນນ້ຳ. ຖາມວ່າຂາຍຕຸກເທົ່າໃດ ຕຸກນ້ຳ ລາວວ່າບໍ່ໄດ້ຂາຍ ລາວບໍ່ມີຕຸກ ລາວວ່າ. ຄັນມີຕຸກລາວມາປ່ຽນເອົາ ລາວວ່າ. ມີແຕ່ເຂົາປ່ຽນເນາະ. ເຂົາໃຫ້ປ່ຽນເອົາເດ້. ຈະມີຈອກໜ່ວຍດຽວບໍ່? ມີ. ໂອ້ ສອງອັນ ມີສອງອັນ. ສອງຜົວເມຍເພິ່ນພາກັນຊ່ອຍກັນເຮັດກິນເດ້ພີ່ນ້ອງເອີຍ. ນະ ຊ່ອຍກັນ. ບໍ່ແມ່ນກິນເຂົ້າທ່ຽງນະ ກິນເຂົ້າບ່າຍ ກິນເຂົ້າບ່າຍ. ທາງບ່າວລາກໍຍັງບໍ່ທັນກິນເຂົ້ານະ. ແມ່ນບໍ່? ເຮັດ ມ່ວງກ່ອນເດ້. ເຮັດສູ່ລາວກິນບໍ່? ແມ່ນ. ອັນໃດກໍຍາກນຳລູກຕິຜູ້ ຜູ້ໃດບໍ່ແກ້ວພຸ້ນ. ແຮງຄັກແລ້ວ. ໂອ້ ເຮັດຫຍັງອັນນັ້ນ? ບໍ່ ນອນຫຼິ້ນ ຂຶ້ນບໍ່ໄດ້ບໍ່ອັນນັ້ນ? ບໍ່. ປາດໂທ້ ລະວັງໄດ໋ຜູ້. ໂອ້ ບໍ່ແກ້ວຊິຈັດການເດີພີ່ນ້ອງເອີຍ ຊຸບມະເຂືອ. ບໍ່ມີ ເປື່ອຍແລ້ວບໍ່? ເປື່ອຍແລ້ວບໍ່? ເປື່ອຍຢູ່ ບໍ່ເປື່ອຍເທົ່າໃດດອກ ຫິວແລ້ວ ຫິວເຂົ້າແລ້ວ. ແຕ່ດິບຍັງກິນບໍ່? ແມ່ນ. ບໍ່ແກ້ວວ່າທົນບໍ່ໄຫວແລ້ວລາວວ່າ ເປື່ອຍບໍ່ເປື່ອຍບໍ່ສົນລາວວ່າ. ແມ່ນ. ຢ່າມາໃກ້ເດ້ ພໍ່ເຈົ້າຕຳມັນຊິດຽກໃສ່ເຈົ້າຫະ. ສຸກບໍ່? ເອົາບ່ວງສັກເບິ່ງກວ່າເຈົ້າກໍມັນຮ້ອນ. ຫຍັບໄດ້ແມ່ຫາ ມັນຮ້ອນນະ ມັນຊິຈຽກໃສ່ເຈົ້າ. ໂຫ ແນ່ພໍ່ເຈົ້າລາວຫິວແຮງ ລາວບໍ່ສົນ ເປື່ອຍບໍ່ເປື່ອຍບໍ່ສົນລາວວ່າ ບໍ່ສົນ. ຫິວແລ້ວສັ່ນບໍ່ ບ່າວແກ້ວ? ແມ່ນ. ຂ້ອຍກໍສັ່ນໄດ໋ ຄັນວ່າຫິວແຮງໆຫະ. ຄັນເຮົາບໍ່ກິນແລ້ວມັນກໍຊິບໍ່ຢາກອີກ ຈຸກທ້ອງແລ້ວບັດນີ້. ແມ່ນ. ຊຸບໃສ່ຫອຍນຳເນາະ. ຊຸບໃສ່ຫອຍພ້ອມ. ທາງບ່າວແກ້ວກຳລັງຊຸບມະເຂືອ. ປະມານນີ້ເນາະ ບ່າວເບີຍກໍບໍ່ຢາກຊິສະບາຍປານນັ້ນ ກໍຂໍໂທດຂໍອະໄພນຳຫຼາຍໆ ກໍຖ່າຍບໍ່ໄດ້ຄລິບໜຶ່ງກໍ ໂອ້ ເຜັດເວີຍ ເຜັດແລ້ວເນາະ ໝາກພິກຫຼາຍ. ເຜັດ. ເປັນຈັ່ງໃດ ແຊບບໍ່? ກໍຂອງຊຸບມືເຈົ້າຂອງເອງເນາະ. ແຊບບໍ່ແຊບກໍກິນໄປເລີຍຕິ. ແມ່ນ. ມີໝາກຫອຍເນາະ ໃສ່ເນາະ. ໂດຍ. ແລ້ວຊຸບມະເຂືອພີ່ນ້ອງ ລຽບຮ້ອຍລະ. ໂອ້ ອ້າຍກັບນ້ອງເພິ່ນພາກັນຫຼິ້ນ. ໂອ້ ພາກັນຫຼິ້ນສອງຄົນໄດ້ບັດນີ້. ນັ່ງຫຼິ້ນພຸ້ນເລີຍ. ເອົາເນາະ. ເອົາ ເຂົາບໍ່ລາ ກໍຊິກິນຢູ່ໃສ ກິນຢູ່ພຸ້ນ. ນີ້ ແມ່ນຫຍັງ? ປີ້ງໄກ່. ແມ່ນ. ນະ ແກງໜໍ່ໄມ້ເດ້ ເບີຍ ເບີຍກິນແກງໜໍ່ໄມ້ຢູ່ໃສ? ປີ້ງໄກ່ ປີ້ງເທົ່າໃດນີ້? ປີ້ງລະ 10. ເອົາໜໍ່ໄມ້ ແກງໜໍ່ໄມ້ແຕ່ໃສກິນເມື່ອກີ້ນີ້. ໃຜໄປຫາໜໍ່ໄມ້? ເພິ່ນຫັ້ນແຫຼະໄປຫາ. ໃຜ ກິນອີ່ມແລ້ວເຂົ້ານະ. ຊຸບມະເຂືອກຸລຸກກຸກກົ້ວແລ້ວກໍໄດ້. ອ່ະ ພີ້ໆ ມານັ່ງນຳກັນພີ້ກໍໄດ້. ພໍດີ ຜູ້ທາງບ່າວຫຼ້າ ສະບາຍດີບ່າວຫຼ້າ. ກິນເຂົ້າແລ້ວ. ກິນແລ້ວ ກິນເຂົ້າທ່ຽງແລ້ວ. ກິນນີ້ກິນໝາກມ່ວງ ບໍ່ໄດ້ກິນເຂົ້າແລ້ວເນາະ. ບໍ່ແມ່ນກິນເຂົ້າທ່ຽງໃດ໋ ກິນເຂົ້າບ່າຍເນາະ. ແມ່ນແຫຼະ. ອັນ ແບບວ່າບາງເທື່ອກໍບໍ່ຄ່ອຍຢາກເຂົ້ານະ. ບາງເທື່ອກິນເທື່ອດຽວ. ມັນອາກາດຮ້ອນເນາະ ກິນເຂົ້າບໍ່ແຊບເລີຍ. ໂດຍ ແມ່ນໆໆ ແຕ່ວ່າຮ້ອນ ຮ້ອນອີ່ຫຼີນະ ຫາບ່ອນນັ່ງ. ແມ່ນ. ໃຄແນ່ທີ່ມີຮົ່ມໄມ້ອັນນີ້ເນາະ ຊັ້ນແຫຼະພໍແຮງ. ໂດຍ ພີ່ນ້ອງເອີຍ ພາກັນນັ່ງຢູ່ນີ້. ຫຼັງຈາກເພິ່ນກິນເຂົ້າກິນນ້ຳອີ່ມ ພີ່ນ້ອງເອີຍ ກໍເລີຍ ດຽວມື້ແລງຊິລົງໄປເລາະມອງໄມ້ລະ. ໄປເລາະຫຍັງ? ໂອ້ ລາວຊິລົງໄປຫາໜອງນ້ຳມື້ແລງລາວວ່າ. ໂດຍ ພໍດີແລ້ວບ່າວຫຼ້າເອີຍ ກະຈະຄຸຍກັບເຈົ້າເນາະ ເລື່ອງຢາກຖາມເບິ່ງເລື່ອງເຮືອນບ່າວແກ້ວຫັ້ນແຫຼະ ວ່າເຫັນວ່າມີເສົາເກົ້າຕົ້ນໃຊ່ບໍ່? ໂດຍ ທາງບ່າວຫຼ້າກໍ ອັນ ໄດ້ສັ່ງ ອັນ ຊິໄດ້ສັ່ງໃຫ້ເພິ່ນເສົາເກົ້າຕົ້ນ ແລ້ວກໍປະມານມື້ອື່ນນີ້ແຫຼະ ເລື່ອເພິ່ນກໍຊິໄດ້ມາ ເພິ່ນເຮັດເສົາໄມ້ຍາວເລີຍບໍ່? ເສົາຍາວ. ແມ່ນ ເຮົາວ່າ ເຮົາກໍວ່າຈະເຮັດແບບທຳມະດາເອົາ ຖ້າເກີດວ່າສັ່ງເສົາຕໍ່ເສົາຫຍັງ ມັນກໍຊິມີແບບຫຼາຍຢ່າງເນາະ ຢ້ານມັນເປືອງໄມ້ໝົດແນວໃດ. ຖ້າເຮົາເຮັດແບບທຳມະດາເອົາກໍໜ້າຊິໄດ້ເນາະ ແບບຄືທາງເພິ່ນເຮັດທາງເຊໂປນທາງຫຍັງຫັ້ນນະ ປະມານນີ້ນະ. ອໍ ເຮົາໃສ່ແທ່ງຕີນເສົາ ຜູ້ໃຫຍ່ເພິ່ນໃຫ້ເຮັດແບບທາງເຊໂປນແບບນີ້ບໍ່? ໂອ້ ເປັນເຮືອນໄມ້ແບບບໍ່ໄດ້ແມ່ນເສົາຕໍ່ ແບບເອົາເສົາໄມ້ແບບເຮັດຄືທາງເຊໂປນເອົາ. ເອີ ແມ່ນໆໆ ອໍ ກໍຊິເປັນເສົາ ຕີນເສົາຫັ້ນນະ. ໂອ້ ເອົາຕີນເສົາ ເຮືອນເສົາຕັ້ງ. ໂອ້ ມີເສົາ ມີຕີນເສົາຢູ່ລຸ່ມ. ນັ້ນແຫຼະ. ອໍ ຫຼືວ່າແນວໃດ ເຈົ້າຄິດວ່າແນວໃດ? ຈັກແຫຼະເນາະ ອັນນີ້ກໍຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນຊື້ແຫຼະ ຂ້ອຍກໍຢາກຖາມເບິ່ງຫັ້ນນະ ວ່າມັນ ເຮົາກໍຄິດວ່າເອົາສ່ຳນັ້ນຫັ້ນແຫຼະ ແຕ່ວ່າງົບເພິ່ນກໍມັນມີໃຫ້ມາສ່ຳນັ້ນ ກໍຊິໄດ້ແຕ່ເສົາຫັ້ນແຫຼະ. ໂອ້ ແມ່ນ ມີງົບແຕ່ເສົາກ່ອນ ແຕ່ວ່າ ເສົາກໍເປັນໄມ້ເສັ້ນເລັກໆນ້ອຍໆນະ. ທີ່ວ່າເຮັດເຮືອນນີ້ແບບຜູ້ໃຫຍ່ເພິ່ນຢາກ ເພິ່ນຮັບເຮັດຄົນດຽວເລີຍບໍ່ ຫຼືວ່າຈັ່ງໃດບໍ່ລະ? ບໍ່ມີ ບໍ່ມີ ຄືວ່າທາງອັນຊ່ອງໃດບໍ່ ຫຼືວ່າທາງຢູທູບຊ່ອງໃດ ທາງຜູ້ໃຫຍ່ຊ່ອງໃດທີ່ວ່າຢາກສົມທົບເນາະ ທາງບ່າວຫຼ້າກໍດີໃຈຫັ້ນແຫຼະ ດີໃຈມາເບິ່ງມາແຍງນຳກັນຫັ້ນນະ. ໂອ້ ທາງສາວບຸນກໍດີເນາະ ຫຼືວ່າຊ່ອງໃຜກໍຢ່າເນາະ ພີ່ນ້ອງເອີຍ ບໍ່ວ່າແຕ່ທາງຫຼາຍໆທ່ານ ຫຼືວ່າຫຼາຍໆຊ່ອງທີ່ເຂົ້າມາຖ່າຍນະ ກະແຮ່ງດີແຫຼະ ເປັນການຊ່ວຍກັນ ທາງຜູ້ໃຫຍ່ບ່າວຫຼ້າກໍບໍ່ໄດ້ມີຫຼາຍຄົນຂະໜາດນັ້ນ ເພິ່ນກໍບໍ່ມີພໍຊິອັນນັ້ນ ໄດ້ຊ່ອຍໄດ້ຂະໜາດນັ້ນນະ. ຖ້າມາສົມທົບກັນກໍແຮ່ງດີເນາະ. ອັນນີ້ກໍເພິ່ນຊ່ວຍບັນເທົາທຸກ ບັນເທົາທຸກ ອັນທຳມະດາຊື່ໆນະ ຊ່ວຍສ່ຳເພິ່ນມີຫັ້ນນະ. ເພິ່ນ ຄວາມນັ້ນຂອງເພິ່ນກໍເລີຍເອົາເສົາໃຫ້ເກົ້າຕົ້ນກ່ອນ. ໂດຍ ແຕ່ບໍ່ຮູ້ວ່າ ຫາກຄວາມຄິດໄວ້ນະ ຄືຊິເຮັດເຮືອນເປັນເສົາ ຕີນເສົາຕັ້ງທາງລຸ່ມ. ແມ່ນໆໆໆໆ. ອັນນີ້ເປັນຄວາມຄິດເຮົາເອງ ຫຼືວ່າເປັນຄວາມຄິດຜູ້ໃຫຍ່ເພິ່ນ? ກະເຮົາຄິດວ່າຊິກະດີຄືກັນ ຖ້າເສົາອັນນັ້ນມັນກະແພງເດ້. ໂອ້ ສາວບຸນ ສົມມຸດວ່າເສົາເທິງກະອັນ 350,000 ອັນນີ້ເຮົາກໍເລືອກສັ່ງຕົວນີ້ ເສົາລຸ່ມອີກ. ເສົາຄົງທີ່ ສັ່ງເທື່ອດຽວນະ ສັ່ງເສົາເທື່ອດຽວ ມັນກໍຊິບໍ່ໄດ້ເສຍງົບປະມານ ອັນນັ້ນຕ້ອງສັ່ງຕ່າງຫາກອີກເດ້. ອັນນັ້ນຕົ້ນລະພັນອີກ. ຕົ້ນລະພັນອີກຫັ້ນນະ. ໂອ້ ແຕ່ວ່າຕົ້ນນີ້ມັນ ເຮົາສັ່ງເທື່ອດຽວເລີຍນະ ເປັນເສົາຕັ້ງຂຶ້ນມາເລີຍ. ແຕ່ວ່າຕີນເສົານີ້ໜ້າຊິບໍ່ແພງດອກ ຕີນເສົານີ້ກໍໜ້າຈະເປັນແບບ ດຳລະ 100 200 ນີ້ແຫຼະນະ ປະມານນີ້. ຖ້າວ່າສົມມຸດ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊື້ເສົາດິນຕໍ່ໃຫ້ຊີ້ກໍໂອເຄບໍ່ ເຈົ້າວ່າ ຖ້າວ່ານະ? ກໍໂອເຄ ຖ້າມີແຮ່ງດີ. ໂອ້ ຖ້າວ່າລະກໍຊິໄດ້ ອັນ ຊິໄດ້ອັນນ່າ ຖ້າວ່າມັນມີກໍໂອເຄເນາະ. ແມ່ນໆໆ ອັນນີ້ເຮົາກໍເວົ້າຖາມກັນກ່ອນຫັ້ນນະ. ໂດຍ ໂດຍ ນັ້ນແຫຼະ ດີ ດີ ດີ. ຖ້າວ່າມັນມີຕໍ່ກໍໂອເຄເນາະ. ແມ່ນໆ ຖ້າວ່າບໍ່ມີກໍເອົາເສົາໄມ້ເລີຍ. ແມ່ນ ກະທາງວາລະກະຄິດວ່າຊິເຮັດສ່ຳງົບທີ່ມີຫັ້ນນະ. ຖ້າໃຜ ອັນ ຫຼາຍໆທ່ານຜູ້ໃຫຍ່ໃຈດີ ທັງເຈົ້າເນາະ ຫຼືວ່າທັງໃຜກະຢ່າ ຖ້າວ່າຢາກຊ່ອຍທາງບ່າວແກ້ວອີ່ຫຼີກະດີໃຈນຳເດີ. ດີໃຈ ດີໃຈ. ຖ້າວ່າເພິ່ນຢາກຊ່ວຍນີ້ ເຮົາກະຄຸຍກັນເນາະ ເຮົາກະ ໂດຍ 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 ບໍ່ໄດ້ຄິດວ່າຊິມີຈັ່ງຊັ້ນຈັ່ງຊີ້ດອກ. ເຮົາກະຖາມກັນ. ແມ່ນ ເພາະວ່າການຊ່ວຍເຫຼືອນີ້ມັນ ແມ່ນໆໆ ຮັບທຸກບ່ອນເນາະ ຜູ້ເລັກໆນ້ອຍໆກະໄດ້ເນາະ ເພາະວ່າທາງບ່າວຫຼ້າບໍ່ສາມາດຊິເອົາງົບເຫຼົ່ານັ້ນຫຼາຍຂະໜາດນັ້ນດອກ ມາເຮັດເຮືອນໃຫ້ເພິ່ນໂດຍຕົງເລີຍນະ. ແຕ່ຕອນນີ້ຄືໄດ້ແຕ່ເສົາເກົ້າຕົ້ນກັບໄມ້ ເລັກໆນ້ອຍ ໆ ເລັກໆນ້ອຍໆເນາະ ກະບໍ່ພໍເນາະ ວ່າລະເນາະ. ບໍ່ພໍດອກ ບໍ່ພໍ ເພາະວ່າການເຮັດເຮືອນນີ້ມັນ ກໍຫຼາຍ ໃຊ້ງົບຫຼາຍ. ແມ່ນໆໆ ຫຼືຕີນເສົານີ້ເດ້ ໄດ້ແລ້ວບໍ່ຊະ? ນີ້ແຫຼະ ຕີນເສົານີ້ກໍຍັງບໍ່ໄດ້. ນີ້ແຫຼະ. ແຕ່ທີ່ແນ່ໆ ສັ່ງເອົາເສົາເກົ້າຕົ້ນມາກ່ອນ. ແມ່ນ ເສົາເກົ້າຕົ້ນມາກ່ອນ. ຍາວຈັກແມັດເຈົ້າສັ່ງນະ? ເຮົາສັ່ງເພິ່ນ 4 ແມັດ 5 4 ແມັດ 50. ໂອ້ 4 ແມັດ ຫຼືວ່າ 5 ແມັດນີ້ແຫຼະ ປະມານນີ້ແຫຼະ. 5 ແມັດພຸ້ນແຫຼະ ຄັນເສົານະ ເພາະວ່າ 5 ແມັດ ຖ້າໄດ້ສັ່ງ ຄັນ 4 ແມັດ 50 ນີ້ມັນຊິຕ່ຳໂພດ. ໂດຍ ໂດຍ. ເພາະ ກໍເຮົາກໍເບິ່ງຕາມມັນ ເພາະເຮົາໄດ້ສັ່ງມາແລ້ວນະ. ເຮົາກໍຖາມເພິ່ນວ່າ ທີ່ຈິງບ່າວຫຼ້າກໍບໍ່ເຄີຍສັ່ງເສົາດອກ ແຕ່ວ່າເຮົາຖາມຄົນທີ່ເຂົາເຮັດນັ້ນ ເຮົາວ່າ ເຂົາເຄີຍເຮັດ ເຮືອນເສົາຕັ້ງນີ້ ອັນຕ້ອງໃຊ້ເສົາຂະໜາດໃດ ເຮົາຖາມເຂົານະ. ເພິ່ນວ່າປະມານ 4 ແມັດ 50 ຫຼື 5 ແມັດນີ້ແຫຼະ ເພິ່ນວ່ານະເນາະ. ລຸ້ນໄປນຳກັນພີ່ນ້ອງເອີຍ ຖ້າວ່າ ໂດຍ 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 ມີຜູ້ໃດຊ່ວຍເຂົ້າມາກໍດີຄືກັນ ຄືລາວເວົ້າຫັ້ນແຫຼະເນາະ. ກໍແຮງຢາກໃຫ້ ຢາກຊ່ອຍເພິ່ນ ຖ້າວ່າໄດ້ເສົາດິນ ທາງບ່າວຫຼ້າກໍມີສ່ຳທີ່ ສ່ຳມີເນາະ ສ່ຳມີ ແຕ່ວ່າທາງຜູ້ໃຫຍ່ເພິ່ນກະບໍ່ໄດ້ ບໍ່ມີງົບປານຂະໜາດນັ້ນ ບໍ່ມີຫຼາຍຂະໜາດນັ້ນ. ຢ້ານວ່າເພິ່ນຊິຮັບແບບເຮັດຜູ້ດຽວເລີຍແບບຊີ້ຫັ້ນນະ. ໂອ້ ບໍ່ມີ ບໍ່ມີ. ຫຼາຍໆຄົນແຮງດີ ຊ່ອຍກັນແຮງແລ້ວໄວເນາະ. ເພາະວ່າຮັບຜູ້ດຽວ ມັນ ເພິ່ນບໍ່ມີງົບຂະໜາດນັ້ນດອກເນາະ. ເພາະວ່າເພິ່ນກະ ອັນ ທາງຜູ້ໃຫຍ່ວາລາກະເປັນຄົນຫາເຊົ້າກິນຄ່ຳຄືກັນ ເພິ່ນກໍບໍ່ຄ່ອຍມີຫຍັງດອກ ແຕ່ເພິ່ນ ເພິ່ນຢາກແບ່ງປັນເນາະ. ແບ່ງປັນເລັກໆນ້ອຍໆ. ເພິ່ນມີນັ້ນ ແຕ່ເພິ່ນມີນ້ຳໃຈຢາກແບ່ງປັນໃຫ້ຄົນເຂົາບໍ່ມີບ່ອນເພິ່ງພາອາໄສ. ແມ່ນ. ເພິ່ນຢາກຊົດຢາກຊ່ວຍ ບັນເທົາ ບັນເທົາທຸກເບື້ອງຕົ້ນຊື່ໆ. ໄດ້ສ່ຳນີ້ກະດີແລ້ວບ່າວຫຼ້າເອີຍ ເຮົາລຳພັງຊື້ເອງກະ ຖືກຕ້ອງ ບໍ່ໄດ້. ນີ້ບ່າວຫຼ້າກະ ແມ່ນ ອັນ ທຳໃຫ້ດີທີ່ສຸດແຫຼະ ທຳທີ່ ໂດຍ ສ່ຳທີ່ເຮົາເຮັດໄດ້. ແມ່ນ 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 ແມ່ນ. ເຖິງແມ້ຈະອັນຊ່ອຍເພິ່ນໄດ້ຫຼືບໍ່ໄດ້ກໍແລ້ວແຕ່ບຸນວາສະໜາເພິ່ນ. ແມ່ນ. ເພາະວ່າບ່າວຫຼ້າກໍບໍ່ໄດ້ມີງົບໃນສ່ວນນີ້ ເຮົາກໍບໍ່ໄດ້ມີເງິນເຮົາ. ເຮົາກໍບໍ່ແມ່ນ ແມ່ນ ອັນ ໃຫ້ຄິດຊະວ່າບ່າວຫຼ້ານັກບຸນ ແຕ່ວ່າຕົ້ນທຶນຊາວບ້ານ ກັບ ຄືກັນ ຄືກັນ ບໍ່ມີອີ່ຫຍັງທີ່ຈະຊ່ອຍເຫຼືອເພິ່ນ ເຮົາກໍຊ່ອຍດ້ວຍນ້ຳພັກນ້ຳແຮງ. ທຸກຄົນກໍຄືກັນ ເຮົາກໍເປັນເອົາເງິນຜູ້ໃຫຍ່ຄືກັນ. ແມ່ນ ຊ່ວຍເຫຼືອໃນດ້ານອັນຖ່າຍທຳ ແລ້ວກໍຊ່ວຍເຫຼືອໃນອັນ ໃນການອັນຕິດຕາມເບິ່ງວິຖີຊີວິດເພິ່ນເນາະ. ແມ່ນ ແມ່ນ. ແຕ່ທາງບ່າວຫຼ້າກະຍິນດີ ຍິນດີເດີ ທີ່ວ່າທາງຜູ້ໃຫຍ່ເພິ່ນຢາກຍື່ນມືເຂົ້າມາຊ່ວຍອີກທີໜຶ່ງ. ໂດຍ ເນາະ ຖ້າວ່າມີ ຂ້ອຍກະຊິມາແຈ້ງໃຫ້ ຂ້ອຍກະຢາກຖາມ ຂ້ອຍຢາກຮູ້ນະ ເຖິງເທື່ອ ໂດຍ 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 ເຖິງເທື່ອເພິ່ນໄດ້ເບິ່ງໄດ້ຊົມເນາະ ຫຼາຍຄົນເພິ່ນ ໂອ້ຍ ເພິ່ນຢາກຊ່ວຍຊີ້ນະ ຖ້າວ່າມີມາກະດີ ມັນກະຂຶ້ນຢູ່ກັບບຸນວາສະໜາຂອງລາວ. ແມ່ນ ເຮົາກະບໍ່ໄດ້ຊີຣຽສອີ່ຫຍັງດອກ. ແມ່ນ. ເຮົາກະໄດ້ບອກກັບເພິ່ນແລ້ວໃນເບື້ອງຕົ້ນເນາະ. ອັນນີ້ກະບໍ່ໃຫ້ຕິບໍ່ໃຫ້ວ່າກັນເນາະ ເຮົາກະຊ່ວຍສ່ຳທີ່ເຮົາຊ່ວຍໄດ້ ເຮົາກະບອກເພິ່ນຢູ່. ແລະ ສົມມຸດວ່າເຮົາຊ່ວຍໄດ້ສ່ຳໃດ ເຮົາກະໄດ້ສ່ຳນັ້ນເດີ ເດີເອື້ອຍແກ້ວ ເຮົາກະບອກລາວຢູ່ເນາະ. ແມ່ນໆ. ເຮົາກະອັນອີງຕາມອັນບຸນວາສະໜາເຈົ້າເນາະ. ແມ່ນໆ. ແລະທັງອັນຕົວບ່າວຫຼ້າເອງນີ້ກະບໍ່ໄດ້ມີເງິນບໍ່ມີທອງເດີ ກະມີແຕ່ອັນ ມີແຕ່ຊ່ວຍຖ່າຍໃຫ້ເພິ່ນໄດ້ເບິ່ງໄດ້ຊົມເນາະ. ແມ່ນ ຊ່ວຍຖ່າຍໃຫ້ຜູ້ໃຫຍ່ເພິ່ນໄດ້ເບິ່ງ ຫຼືວ່າ ໂດຍ ຜູ້ເພິ່ນທີ່ພໍມີທຶນຊັບເນາະ. ແມ່ນ ຜູ້ເພິ່ນໃຈບຸນໃຈສັດທາຫັ້ນແຫຼະເນາະ. ນັ້ນແຫຼະ ນັ້ນແຫຼະ ແມ່ນແຫຼະ. ໂອເຄ ສະບ່າວຫຼ້າເອີຍ ຈັ່ງໃດກະຢາກໃຫ້ນ້ອງໄດ້ຄືກັນເນາະ. ຈັ່ງໃດກະຂອບໃຈເດີທາງບ່າວຫຼ້າເດີ ໃຫ້ລາວພັກຜ່ອນຊະ. ໂດຍເນາະ ສະບາຍດີ. ເອົາ ກະສູ້ຄືກັນເດີທາງນັ້ນ. ໂດຍ ໂດຍ ຂອບໃຈເນາະ. ຄັນບໍ່ຖາມກັນກະ ມັນກະຊິບໍ່ຮູ້ຫັ້ນນະເນາະ ບ່າວຫຼ້າເນາະ. ແມ່ນໆ ໂດຍ ເຮົາກະ ນີ້ແຫຼະ ມັນ ການຊ່ວຍເຫຼືອທາງອັນທີມງານຊຸມເຮົາກະ ຫຼາຍໆຄົນກະຖ່າຍຢູ່ແມ່ນບໍ່ ແຕ່ກະສ່ວນຫຼາຍກະຊິມີແຕ່ບ່າວຫຼ້າກັບບ່າວພອນທີ່ວ່າ ໂດຍ ໂອເຄ ອັນເພິ່ນມາແດ່ນະ. ໂດຍ ໂດຍ ພໍໄດ້ນະ ການຊ່ວຍເຫຼືອແດ່. ທາງອື່ນກະເປັນຊ່ອງນ້ອຍໆນະ ທາງບ່າວຫຼ້າກະຊ່ອງນ້ອຍໆ ຄືກັນ ຂ້ອຍກະຄືກັນນັ້ນແຫຼະ ຊ່ອງນ້ອຍຄືກັນ ນ້ອຍໆເນາະ. ຊ່ອງນ້ອຍຊ່ອງໃຫຍ່ກະເອົາເງິນຜູ້ໃຫຍ່ເພິ່ນມາເຮັດຄືກັນ. ແມ່ນແຫຼະ ບ່າວຫຼ້າເອີຍ ເຮົາຫາກະ ໃຜກະເອົາເງິນຜູ້ໃຫຍ່. ອັນຊຸມື້ນີ້ກະອາໄສ ອັນໄດ້ແຕ່ ແມ່ນ ຜູ້ໃຫຍ່ເພິ່ນຊ່ອຍ. ໂດຍ ເນາະ ມີແຕ່ຜູ້ໃຫຍ່ຄືກັນ ເຮົາກະໄດ້ ຄຸນເພິ່ນເນາະ. ໂດຍ ເພິ່ນກະຊ່ອຍ ອັນພໍໄດ້ຢູ່ໄດ້ກິນຊື່ໆ. ໂດຍ ເຮົາກະ ຈັກຊິວ່າຈັ່ງໃດ ເນາະ ຖ້າບໍ່ມີຜູ້ໃຫຍ່ເຮົາກະບໍ່ມີວຽກບໍ່ມີງານ ເຮົາກະໄດ້. ແມ່ນໆໆ ເນາະ. ເອົ້າ ຈັ່ງໃດກະຂອບໃຈ. ໂດຍ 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 ຂອບໃຈຫຼາຍ. ໂດຍ ພີ່ນ້ອງເອີຍ ໄດ້ຄຸຍກັບທາງບ່າວຫຼ້າເນາະ ກະຖືວ່າເຂົ້າໃຈແລ້ວ ເຮົາກະໄດ້ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ສະບຸນຊິຂໍຈົບກ່ອນ. ຜູ້ທາງອັນນັ້ນລາວກະເອົາຍົວະລູກຍົວະເຕົ້າລາວຢູ່. ພໍ້ກັນຄລິບໜ້າພີ່ນ້ອງເອີຍ ຄືເນາະ ພໍ້ກັນໃນຄລິບຕໍ່ໄປ. ຖ້າຜູ້ໃດຢາກຊ່ວຍຫຍັງມາກະຕິດຕໍ່ໄດ້ພີ່ນ້ອງເອີຍ ຄືທາງບ່າວຫຼ້າລາວວ່າຫັ້ນແຫຼະເນາະ. ໂອ້ ທາງບ່າວແກ້ວກະຫິວນ້ຳມາກິນເດ້. ສະບຸນຊິຂໍຕົວລາພາຈາກກ່ອນເດີພີ່ນ້ອງເດີ. ພໍ້ກັນໃນຄລິບຕໍ່ໄປ. ຳລັບຄລິບນີ້ໄປກ່ອນ ສະບາຍດີເດີ ສະບາຍດີເດີ ທາງບ່າວແກ້ວ.